ເອົາ ນີ້ກໍຊິເປັນ EP ທຳອິດເນາະ EP 1 ຈະມານຳສະເໜີການໃຊ້ເຄື່ອງມື SketchUp BIM Tool ເນາະ ຕົວນີ້ເນາະ SketchUp BIM Tool. ທຳອິດ ກ່ອນເຮົາຊິໃຊ້ງານໄດ້ ຕ້ອງເຊື່ອມອິນເຕີເນັດ ແລ້ວໄປສະໝັກເນາະ ສະໝັກ ຫຼືວ່າຊື້ ຕອນນີ້ເຮົາລັອກອິນເນາະ ລັອກອິນ ເຮົາກໍປິດ. ຕອນນີ້ເຮົາ ສຳລັບເຮົາເປີດລັອກອິນນະ ໂຕເຄື່ອງມື QuickBOQ ສຳລັບການປະເມີນລາຄາ ເຄື່ອງມືຖອນລາຄາເນາະ. ໂຕນີ້ເຄື່ອງມືກວດກາລາຄາເວີຊັນໃໝ່ ໂຕນີ້ອາດຈະເປັນລະດັບຂັ້ນສູງ Quick Data Quick Layout ເນາະ ການໄປສ້າງ Layout Door and Window Door and Window ມີການໃສ່ປະຕູເນາະ ປ່ອງຢ້ຽມ QRC ນີ້ມັນຈະມີຢູ່ໃນນີ້ເນາະ Open Door and Window Cut Door and Window ໂຕ Open Quick BOQ 2 ກະໂຕນີ້ເນາະ. ຕໍ່ມາ QRC QRC ກະໂຕນີ້ ສຳລັບແຕ້ມໂຄງສ້າງເນາະ ເສີມເຫຼັກໂຕນີ້. Quick Data Link ກະສົ່ງຂໍ້ມູນ ສົ່ງຂໍ້ມູນທີ່ເຮົາໃຊ້ຖອດບໍລິມາດ ແລະ ສົ່ງອອກນຳເຂົ້າເນາະ. Qroof Qroof Open Qroof ຢູ່ນີ້ກໍໄດ້ ສ້າງຫຼັງຄາ. QAR ເຄື່ອງມືສ້າງກຳແພງ. Info Tool ກໍຊິມີຢູ່ນີ້. Laser Tool ການໃຊ້ວັດໄລຍະ. Plaster ເພິ່ນໃຊ້ໂບກເນາະ ໂບກປູນ. Select by Volume ການເລືອກທີ່ວ່າບໍລິມາດເທົ່າກັນເນາະ. Set Layer ຕັ້ງຄ່າ Layer. Match Property Match Property ກໍຄືການປ່ຽນວັດຖຸເນາະ. Repeat ມີການເຊັກເວລາວັດຖຸ ຫຼືວ່າ Object ທີ່ວ່າທັບກັນ ເຮົາສາມາດ Repeat. Push Pull ອັນເປັນການຍືດຫົດວັດຖຸເນາະ. ໂຕ Extend ກໍສຳລັບດຶງຍໍເຂົ້າ. Rotation ກໍຄືການໝູນຊິ້ນງານເນາະ. ສ່ວນ Support Support ເຮົາກົດເຂົ້າໄປເປັນລິງເນາະ. ຖ້າມີການອັບເດດເວີຊັນ ຕົວນີ້ຢູ່ໃນ SketchUp BIM Tool ນີ້ 1.5.5.5.2 ເຮົາສາມາດດາວໂຫຼດເຂົ້າໄປຕິດຕັ້ງໄດ້ເນາະ ແລະ ຈະມີການອັບເດດອີ່ຫຍັງ ຈະເຂົ້າໄປເບິ່ງຢູ່ໃນນີ້ເລີຍເນາະ. ສ່ວນ Building Tool ກໍສາມາດໂຫຼດມາໃຊ້ງານໄດ້ເນາະ. ອັນນີ້ Extend Stack ກໍສາມາດດາວໂຫຼດໄດ້ເນາະ. ມັນຈະຢູ່ ອັນນີ້ຂໍປິດໄປກ່ອນ. ມັນຈະເປັນຕົວນີ້ Extension Pack State by Area Hide Solid Exit ນີ້ກໍໃຊ້ສຳລັບຈືດວັດຖຸນະ. ຕົວນີ້ສຳລັບເຊັກວ່າຊິ້ນງານ ຫຼືວ່າວັດຖຸວ່າເປັນ Solid ບໍ່. ຖ້າວ່າມັນເປັນ Solid ມັນຈະຫາຍ. ຖ້າວັດຖຸເຊັກແລ້ວມັນຈະບໍ່ເປັນ Solid ເຮົາໃຊ້ຕົວນີ້ແກ້ໄຂ Exit. ສ່ວນນີ້ກໍໃຊ້ສຳລັບຄວບຄຸມ ຄືຕົວນີ້ ຕົວນີ້ Isolate Object ສຳລັບເຮົາເລືອກ Object ແລ້ວມັນຈະໂຊແຕ່ຕົວທີ່ເຮົາເລືອກເນາະ. ຕົວນີ້ Isolate Object ກໍຄືເຮົາເລືອກ Object ແລ້ວມັນຈະຫາຍໄປ. Isolate Tag ກໍຄື Layer ເນາະ. ເຮົາເລືອກ ເລເຢີໃດແລ້ວມັນຈະໂຊແຕ່ເລເຢີນັ້ນ. ຕົວນີ້ກໍຄືກັນ ຖ້າເຮົາເລືອກຊິ້ນງານເປັນເລເຢີ ເລເຢີນັ້ນຈະຫາຍໄປ. ຕົວນີ້ເປີດທັງໝົດ ໂຊອອລ. ໂຕເຄສຕົວນີ້ Building Tool ນີ້ເປັນຕົວນີ້ເນາະ. ມາເບິ່ງເວລາ Building Tool ຈະເປັນຕົວນີ້ ຕົວນີ້ພັດທະນາເນາະ ຂອງອາຈານຄົນໄທພັດທະນາມາແລ້ວ ມັນຈະມີແບບນີ້ເນາະ. ເຮົາກໍ ສ່ວນວິທີການນຳໃຊ້ກໍຕ້ອງເບິ່ງຕໍ່ໄປເນາະ. ມັນຄ້າຍກັບໄຟ Profile Builder 3 ບາງອັນມັນກໍໃຊ້ໄດ້ດີນີ້ເນາະ. State by Area ຢູ່ນີ້ກໍມີ ຢູ່ນີ້ກໍມີ ໃຊ້ຕົວໃດກໍໄດ້. ກໍວິທີສ້າງຄິດງານ ເຊິ່ງກໍເປັນອາຈານຄົນໄທມາດັດແປງ ແລ້ວກໍສາມາດແຈກຟຣີຢູ່ໃນອອນລາຍເນາະ ຢູ່ໃນອັນໂລກກໍໄດ້ ດາວໂຫຼດກໍໄດ້. ນີ້ຂໍປິດໄປກ່ອນເນາະ. ອັນນີ້ ໂຕນີ້ເນາະ ໂຕນີ້ກໍສາມາດດາວໂຫຼດຈາກອິນເຕີເນັດໄດ້ Product Connect ເຮົາດາວໂຫຼດມາແລ້ວ ເຮົາກະ ໂຕນີ້ບໍ່ໄດ້ຊື້ ມີແຕ່ເຮົາລົງທະບຽນດ້ວຍອີເມວ ກໍໃສ່ລະຫັດ ແລ້ວກໍເຂົ້າສູ່ລະບົບສຳເລັດ. ຢູ່ໃນ Product Connect ກໍຈະມີທໍ່ ມີຫຍັງ ມີໝວດງານ ມີຫຼາຍຢ່າງເນາະ ມີແບບເຮືອນທີ່ເປັນວຽກບ້ານຂອງນັກຮຽນ ຮຽນນຳອາຈານ ເອົາມາແຈກຢູ່ໃນໂລກໄດ້ ສາມາດລາກອອກມາເບິ່ງຂໍ້ມູນ ກໍມີຫຼາຍຫຼັງນະ ຫຼາຍຫຼັງ ຫຼືມີຂໍ້ມູນກັບທໍ່ ກໍສາມາດເລືອກໄດ້. ແລ້ວຍັງມີຕົວນີ້ ແບຣນຕົວນີ້ນະ ໂຮມຫຼັກ ແບຣນຕ່າງໆເນາະ ກ່ຽວກັບ ຈະມີກະເບື້ອງ ມີຫຍັງ ມີທໍ່ ມີຫຍັງ. ຕົວນີ້ກະສະດວກຂຶ້ນ ແລະ ຍັງມີຕົວກວດລາຄາແບບຟຣີອີກ ຂອງທາງບ້ານ ທີມງານບ້ານສະເກັດອັບເນາະ ຂຽນຂຶ້ນມາເນາະ. ສາມາດ ຖ້າວ່າມີລາຄາ ມີລາຄາແລ້ວ ສາມາດເຊັກເບິ່ງໄດ້ ຖ້າວ່າເຮົາຂຽນຝັງຂໍ້ມູນຢູ່ໃນອອບເຈັກ ສາມາດເຊັກເບິ່ງລາຄາຈຳນວນໄດ້. ຕົວນີ້ແບບຟຣີ ໂຫຼດໄດ້. ຄືຊິໝົດ ມັນສະເພາະແຕ່ ມັນມີແຕ່ຕົວນີ້ເນາະ ເຮົາຕ້ອງໄດ້ລົງທະບຽນເນາະ ຈ່າຍເງິນ ຈ່າຍເງິນແລ້ວເຮົາສາມາດລັອກອິນ ເຮົາຈະໄດ້ອັນພາສເວີດມາ ແລ້ວກໍມາລັອກອິນ ແລ້ວໃຊ້ງານໂດຍທີ່ເຊື່ອມເນັດໄດ້ເນາະ. ແລ້ວດຽວ EP ຕໍ່ໄປຈະເຮັດການນຳໃຊ້ການສ້າງເນາະ ສ້າງອາຄານກໍໄດ້ ສ້າງອາຄານ ສ້າງບ້ານ ສ້າງເຮືອນ ໂດຍໃຊ້ SketchUp BIM Tool. ຂໍຈົບສ່ຳນີ້ກ່ອນ.